ອດແອວໂລດ ບໍ່ເປັນຫຍັງ ກອດແອວ ເພາະວ່າມື້ນີ້ໄດ້ສະຫຼະໂສດແລ້ວເດ້ເນາະ. ກອດແອວໄປທາງລຸ່ມເບິ່ງໄດ້ໃດ. ເອົາ ກຽມໄວ້ເດີ ທາງເຈົ້າສາວພຸ້ນເດີ ກຽມໄວ້ເດີ. ໂອ້ ຊິຢື້ເຖິງບໍ່ ທາງອາຈານບົວວຽງ ຢື້ເຖິງຢູ່ບໍ່ນີ້ ຮະ? ໂຍລົງ ໂຍລົງ ໂຍລົງ. ເອົາ ກຽມ ຜູ້ຂ້າຊິແນະນຳກ່ອນເດີ. ເອົາ ກຽມເດີ ທາງເຈົ້າສາວ ທາງເບິ່ງກ້ອງພຸ້ນເນາະ ເພາະວ່າມື້ນີ້ຖືວ່າໄດ້ສະຫຼະໂສດກັນແລ້ວ ໃຫ້ທາງບັນດາທ່ານແຂກຜູ້ກຽດທຸກພາກສ່ວນ. ເອົາ ກຽມ ໜຶ່ງ ສອງ ໂອ້ ບາດບຸນບັ້ງໄຟງຽບຈັດ. ເອົາ ສອງເຄິ່ງ ກຽມຕົບມືເດີ ພີ່ນ້ອງມາເດີ. ສາມ ໂອ້ຍ ເພິ່ນບໍ່ຢາກຫອມປານໃດເດ້. ໄປເບຍເດີ ເອົາເບຍມາ ເອົາເບຍ ເບຍມາ ໄປກ່ອນ ໄປກ່ອນ. ໂອ້ ເພິ່ນຍັງອາຍຢູ່ ທາງເຈົ້າສາວ. ເອົາ ໝູ່ຈະເວົ້າເດີ ເພິ່ນວ່າ ໝູ່ຈະເວົ້າ. ເອົາເບຍມາກ່ອນ ເອົາເບຍມາກ່ອນ ເພິ່ນວ່າ ເພິ່ນຍັງບໍ່ພ້ອມເລີຍ. ເຈົ້າສາວຍັງບໍ່ພ້ອມເດ້ ແມ່ເຖົ້າບໍ່ພ້ອມເດ້. ໂອ້ ເອົາ ຄັນບອກໄດ້ ຖືວ່າມື້ນີ້ໄດ້ສະຫຼະໂສດ ໄປໃສມາໃສກໍຕ້ອງໄດ້ ເພິ່ນວ່າຫຼັງຈາກຫອມແກ້ມກັນແລ້ວ ເພິ່ນວ່າຫອມນີ້ເປັນ ຄັນບອກ ຄັນບອກຄືນໃຫ້ເດັກນະ. ຈັດໃຫ້ທາງເຈົ້າສາວຫອມກ່ອນ ອາຈານພູວຽງເອີຍ. ແມ່ນ ແຕ່ວ່າ ເອົາ ຫອມກ່ອນ ຫອມກ່ອນ ອີກບາດໜຶ່ງ ຫອມກ່ອນ ຫອມແຮງໆເດີ. ຄັນເຈົ້າສາວຫອມຄ່ອຍ ຖືວ່າຮັກເຈົ້າບ່າວຄ່ອຍ, ຄັນເຈົ້າສາວຫອມແຮງ ຖືວ່າຮັກເຈົ້າບ່າວແຮງເນາະ. ເອົາ ກຽມເດີ ທາງບັນດາທ່ານແຂກຜູ້ກຽດທຸກພາກສ່ວນ ບໍ່ວ່າຊິໄດ້ນັບກ່ອນສາກ່ອນ. ເອົາ ກຽມເດີ ໜຶ່ງ ຢ່າຟ້າວເນາະ ຢ່າຟ້າວ ບໍ່ພ້ອມ. ເອົາ ແຕ່ວ່າບໍ່ພ້ອມ. ເອົາ ເພິ່ນວ່າຕັ້ງໂຕໄດ້ແລ້ວ ພຸ້ນເຈົ້າບ່າວ ຕັ້ງໂຕແລ້ວບໍ ເພາະວ່າຊິໄດ້ເກັບພາບ ເກັບພາບບັນຍາກາດງາມໆໄວ້ໃຫ້ລູກໃຫ້ຫຼານໄປເບິ່ງແດ່ເນາະ. ເປັນກຽດທາງມືກ້ອງເຮົາເດີ ທາງການຈັດຕັ້ງບ້ານເຮົາທຸກພາກສ່ວນເນາະ. ເອົາ ກຽມທາງເຈົ້າສາວເຮົາເດີ. ໂອ້ຍ ຢ່າເຮັດບາບເຂົາຫຼາຍເຖາະ. ໜຶ່ງ ສອງ ໂອ້ ດີມາໃສ່ຄັບ.